ມີເລື່ອງໜຶ່ງອ້າຍຢາກຖາມວ່າ ເປັນຫຍັງນ້ອງນ້ຳຄືຢາກໄຫ້ຕະຫຼອດ ເວລາທີມງານອ້າຍມາສຳພາດນີ້ ແບບວ່າມັນມີຫຍັງແບບຕຳໃຈເຈົ້າ ແບບວ່າ ແບບໄຫ້ຄວາມດີໃຈ. ແບບວ່າດີໃຈກໍໄຫ້. ໂດຍ ນ້ຳຕາມັນຢາກໄຫຼເອງ. ມັນນ້ຳຕາ ກໍຄືແບບນ້ຳຕານີ້ມັນຢາກໄຫຼເອງເລີຍ. ໂດຍ. ບໍ່ໄດ້ມີຫຍັງອັນວ່າ ບໍ່ມີ. ອໍ ໂດຍ ໂດຍ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ມື້ນີ້ພີ່ນ້ອງເຮົາກະເຂົ້າມາຫາທາງນ້ອງນ້ຳເພິ່ນເນາະ ເພາະວ່າອີກບໍ່ກີ່ມື້ນີ້ກະຊິຂຶ້ນບ້ານໃໝ່ນ້ອງນ້ຳແລ້ວພີ່ນ້ອງເອີຍເນາະ. ວັນທີ 5 ເນາະ ທີ 5 ເມສາພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າທາງນ້ອງເພິ່ນກະກຽມອີ່ຫຍັງແດ່ແລ້ວພີ່ນ້ອງ. ອີກບໍ່ກີ່ມື້ເດ້ນີ້ ມື້ນີ້ວັນທີ 3 ມື້ອື່ນທີ 4 ທີ 5 ເນາະ. ໂອ້ ສະບາຍດີເນາະພີ່ນ້ອງເນາະ. ບໍ່ໄດ້ເຫັນກັນປະມານມື້ສອງມື້ແລ້ວເນາະ. ໂດຍ ຂໍອະນຸຍາດເດີເນາະ. ສາມມື້ໄດ້ເນາະນ້ອງນ້ຳເນາະ. ແມ່ນ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ ຢູ່ດີມີແຮງເລີຍ. ເປັນຈັ່ງໃດ ກະກຽມໄປຮອດໃສແລ້ວ ຂຶ້ນບ້ານໃໝ່ ໄດ້ໄປຫາໃຜໄວ້ແລ້ວ? ມື້ອື່ນຈັ່ງໄປຫາ. ມື້ອື່ນບໍ? ໂດຍ. ໄດ້ຫຍັງເນາະ ໃຫ້ຜູ້ທີ່ວ່າຊິມາຮ່ວມໃນງານນີ້ແຫຼະ ຂຶ້ນບ້ານໃໝ່ເຈົ້ານີ້ແຫຼະ ອາຫານການກິນ? ຊື້ໄກ່ ມັນບ່າວ ບໍ່ແມ່ນບ່າວເດ້ ລຸງງວດ ຊື້ຊີ້ນໝູ. ຊີ້ນໝູ. ໂດຍ. ລາບບໍ? ບໍ່ຮູ້ ເພາະວ່າຊິຊື້ຊີ້ນ. ອໍ ທາງລຸງໜວດ. ໂດຍ. ເພິ່ນຊິຊື້ຊີ້ນໝູ. ໂດຍ. ແລະມີຫຍັງອີກບັດນີ້? ບ່າວບຸນວ່າຊິຊື້ຫຍັງ ຊື້ລາບ ຊື້ຫຍັງ ບໍ່ຮູ້. ບ່າວບຸນ ບຸນໃດ? ບຸນສາລະວັນ. ບຸນສາລະວັນ. ໂດຍ. ອໍ ເພິ່ນຊິໃຫ້ຄົນເຮັດໃຫ້ ຫຼືວ່າເພິ່ນຊິເຮັດເອງບໍ່ ຫຼືແນວໃດ? ໃຫ້ຄົນເຮັດໃຫ້ເດີ. ແລະໃນຄອບຄົວເຈົ້າລະມີຫຍັງບັດນີ້? ມີແຕ່ໄກ່. ມີແຕ່ໄກ່. ໂດຍ. ອໍ ຄືແບບຊິເວົ້າຄົນຫຼາຍເຕີບບໍ່ ອັນນີ້ ຫຼືແນວໃດ? ບໍ່ ຄົນຫຼາຍຢູ່. ບໍ່? ໂດຍ. ໂດຍ ໂດຍ ພີ່ນ້ອງເອີຍເນາະ. ເຕັນຕັນນີ້ຄືທາງລຸງເຮີມບໍ່? ໂດຍ ທາງລຸງເຮີມ. ອໍ ຈັກເຕັນ? ສອງບໍ່? ສອງ. ສອງເຕັນເລີຍເນາະ. ໂດຍ. ແຖວບ້ານໃກ້ຄຽງນີ້ຄືບອກເພິ່ນເບິດເລີຍແມ່ນບໍ່? ໂດຍ ຄົນໃນໝູ່ບ້ານນີ້ ໃນບ້ານສະກີນີ້ໄດ໋. ໂດຍ. ສະກີໃຫຍ່ ສະກີອັນຫຍັງກໍໄປບໍ່ ຫຼືວ່າຮອດແຕ່ສະກີນີ້ບໍ່? ຂ້ອຍກໍບໍ່ຮູ້ສະກີເທິງ. ຕ້ອງຖາມແມ່ກ່ອນເນາະ. ໂດຍ. ຖາມແມ່ຖາມພໍ່ກ່ອນເນາະ. ເພິ່ນໄປໃສຊະ ອັນສອງເຖົ້ານະ? ບໍ່ຮູ້ຄືກັນ ຂ້ອຍຫາກແຕ່ມາເຮືອນປ້າ ວ່າຊິໄປສົ່ງປ້າໄປຢູ່ບ້ານກະຫານ. ເຈົ້າມາແຕ່ເຮືອນປ້າເຈົ້າ? ໂດຍ. ວ່າຊິໄປສົ່ງປ້າ ອັນ ໄປບ້ານກະຫານ? ໂດຍ. ເອົາ ເພິ່ນມາຫຍັງຫັ້ນນະ? ປ້າຂ້ອຍຊິໄປເຮືອນລູກ. ເຈົ້າຊິໄປເຮືອນລູກລາວ? ໂດຍ. ຊິໄປນອນເຮືອນລູກ. ບໍ? ໂດຍ. ເພິ່ນເປັນຫຍັງຄືໄປນອນເຮືອນລູກ? ເພິ່ນໄປເຝົ້າລູກໄດ້ກຳບໍ່ ຫຼືໄດ້ລູກບໍ່? ບໍ່ ແບບອັນນັ້ນ ຮະ? ເພິ່ນເປັນຫຍັງ? ນ້ອງຜົວລາວເອົາເມຍ. ນ້ອງຜົວເອົາເມຍ. ໂດຍ. ແລະແບບເຂົາເຈົ້າຊິໝັ້ນຊິຂໍກັນ. ໂດຍ. ເຂົາໄປເຮັດອັນນັ້ນ ເຮັດຊ່ອຍເຂົາ ໄປເຮັດຊ່ອຍ. ອໍ ໄປເຮັດຊ່ອຍເພິ່ນ. ໂດຍ. ເຈົ້າກໍໄປນອນຢູ່ພຸ້ນບໍ່ ຫຼືແນວໃດ? ບໍ່ ໄປເມືອ. ອໍ ເຈົ້າໄປແລ້ວກໍມາ. ໂດຍ ໄປສົ່ງ. ອໍ ໄປກັບລູກສາວເຂົາ. ໂດຍ ໂດຍ. ໄກບໍ່ບ້ານກາຫານ? ໄກຄືກັນ. ຮະ? ໄກຄືກັນ. ໄກ. ໂດຍ. ໄປທາງໃດເນາະ? ຢູ່ທາງພຸ້ນ ໄກກັບຊາຍແດນ. ຕິດກັບຊາຍແດນພຸ້ນ. ແມ່ນ. ໂອ້ ໄກຢູ່ເດ້ເນາະ. ແມ່ນ. ຕິດກັບຊາຍແດນຫວຽດພຸ້ນ ບ້ານກາຫານ. ໂດຍ. ໂ ອໍ ເຈົ້າໄປຄ່ຳໆ ເຈົ້າບໍ່ຢ້ານບໍ່ ບາດເຈົ້າມາ? ຢ້ານຫັ້ນແຫຼະ ສອງຄົນ. ໄປສອງຄົນ. ໂດຍ. ເຈົ້າຂັບລົດເປັນບໍ່? ບໍ່ເປັນ. ເຈົ້າຊ້ອນເພິ່ນໄປ? ໂດຍ. ເອົ້າ ຂ້ອຍຄິດວ່າເຈົ້າຂັບລົດເປັນ ບໍ່ໄດ້ເປັນບໍ່? ບໍ່ເປັນ. ລົດຫຍັງກໍບໍ່ໄດ້ເປັນບໍ່? ລົດຈັກກໍບໍ່ເປັນບໍ່? ບໍ່ເປັນ. ລົດຖີບ ບໍ່ເປັນຈັກຢ່າງເລີຍ? ໂດຍ. ເອົ້າ ຄືເປັນຈັ່ງຊັ້ນ? ບັດແມ່ເພິ່ນເປັນບໍ່ ແມ່ເຈົ້າ? ແມ່ບໍ່ເປັນນະ. ພໍ່ເປັນ? ພໍ່ເປັນ. ນ້ອງເປັນ? ໂດຍ. ນ້ອງຂັບເປັນເບິດບໍ່? ໂດຍ. ອໍ ບັດເຈົ້າບໍ່ເຄີຍຂັບຈັກເທື່ອເນາະ? ບໍ່ເຄີຍ. ຄືວ່າແລ້ວບໍ່ເຄີຍມີລົດເນາະ? ໂດຍ. ບໍ່ເຄີຍຫັດຂັບເນາະພີ່ນ້ອງ ແລ້ວກໍຂັບບໍ່ເປັນເນາະ ນ້ຳເນາະ? ໂດຍ. ເປັນຈັ່ງໃດຄວາມພ້ອມ ເຮືອນຊານລານແປນ? ຄືແບບທຳຄວາມສະອາດແລ້ວລຽບຮ້ອຍເບິດ ໂດຍ ທຸກສິ່ງທຸກຢ່າງແລ້ວ. ໂດຍ. ກໍມີແຕ່ລໍມື້ຂຶ້ນຢ່າງດຽວເນາະ. ໂດຍ. ມີເລື່ອງໜຶ່ງອ້າຍຢາກຖາມວ່າ ເປັນຫຍັງອັນນ້ອງນ້ຳຄືຢາກໄຫ້ຕະຫຼອດ ເວລາອັນທີມງານອ້າຍມາສຳພາດນີ້ ແບບວ່າມັນມີຫຍັງແບບຕຳໃຈເຈົ້າ ແບບວ່າ ແບບໄຫ້ຄວາມດີໃຈ. ແບບວ່າດີໃຈກໍໄຫ້. ໂດຍ. ນ້ຳຕາມັນຢາກໄຫຼເອງ. ມັນນ້ຳຕາ ກໍຄືແບບນ້ຳຕານີ້ມັນຢາກໄຫຼເອງເລີຍ. ໂດຍ. ບໍ່ໄດ້ມີຫຍັງອັນວ່າ ບໍ່ມີ. ອໍ ໂດຍ ໂດຍ ໂດຍ. ກໍຄືແບບ ອັນນີ້ຄືຢາກໄຫ້ເອົາເອງເລີຍນີ້ເນາະ. ໂດຍ. ແບບວ່າຢູ່ດີໆ ເວລາເພິ່ນລົມອີ່ຫຍັງນຳນີ້ ຄືແບບນ້ອງນ້ຳນີ້ນ້ຳຕາໄຫຼອອກເອງເລີຍ ພີ່ນ້ອງເອີຍເນາະ. ໂດຍ. ຄິດວ່າແບບ ຄິດວ່າໃນອະນາຄົດຊະດອກວ່າ ຄິດວ່າຢ້ານເຈົ້າໄປມີລູກມີຜົວ ແລ້ວຢ້ານເຈົ້າໄປຢູ່ນຳລູກນຳຜົວເຈົ້າຫັ້ນນະ. ໂດຍ. ອັນນີ້ຄືແບບເຮືອນຫຼັງນີ້ນະ ຄືແບບເປັນເຮືອນເຈົ້າເນາະ ເພາະວ່າ ໂດຍ ຜູ້ໃຫຍ່ເພິ່ນເຮັດໃຫ້ເຈົ້າເດ້ ກຳມະສິດກໍເປັນຂອງເຈົ້າຢູ່ແລ້ວ ເພາະວ່າອັນນີ້ບໍ່ໄດ້ແມ່ນເຮືອນມູນເຮືອນຫຍັງເດ້ເນາະ. ໂດຍ. ທີ່ວ່າຜູ້ໃຫຍ່ເພິ່ນເຮັດນີ້ຄືຢາກເຮັດໃຫ້ເຈົ້າໄດ໋ ນ້ອງນ້ຳເອີຍເນາະ. ເພາະວ່າເຈົ້ານະສາມາດມີສິດໄດ້ ເຈົ້າກໍເອົາຜົວເຈົ້າມາຢູ່ນຳໄດ້ ສົມມຸດວ່າເຈົ້າມີຄອບຄົວໄປຫັ້ນນະ. ໂດຍ. ເນາະ. ເພາະວ່າເຮືອນ ຄືທີ່ຮູ້ແຫຼະພີ່ນ້ອງເນາະ ເຮືອນທີ່ວ່າຊິໄດ້ນີ້ກໍຄືຍ້ອນນ້ອງນ້ຳ ທີ່ວ່າຜູ້ໃຫຍ່ເພິ່ນຢາກຊ່ອຍເຂົ້າມາຫັ້ນນະ ກໍຄືທາງອ້າຍນີ້ຄືແບບທາງແມ່ເພິ່ນກໍບອກມາຢູ່ແລ້ວເນາະ. ໂດຍ. ອັນຄ່າຊຸງຄ່າສ້າງນະ ທີ່ວ່າໄມ້ຜາຊຸງສະຫຼ້ານີ້ຄືແບບຍ້ອນເຈົ້າລ້ວນໆ ເພິ່ນຢາກຊ່ອຍເຂົ້າມາ ເພາະວ່າເພິ່ນເຫັນເຮືອນແລ້ວເພິ່ນກໍຢາກ ທີ່ຄືຮູ້ຫັ້ນແຫຼະເນາະພີ່ນ້ອງ ເຮືອນເຊເນາະ ເຮືອນເຊຂອງພໍ່ແມ່ລາວເນາະ ກໍເລີຍເນາະ ເພິ່ນສົງສານນ້ອງນ້ຳ. ຕອນແຕ່ກີ້ເຈົ້າບໍ່ໄດ້ຮ່ຳບໍ່ໄດ້ຮຽນ ກໍຄືຍ້ອນເຈົ້າເອົານ້ອງ. ໂດຍ. ເນາະ ເອົານ້ອງ ແລ້ວກະຄືແບບຊີວິດນ້ອງນ້ຳນີ້ຄື ພີ່ນ້ອງເອີຍເນາະ ແບບວ່າເປັນລູກຄົນທີເທົ່າໃດບຸ ນ້ອງນ້ຳ? ທີສອງ. ທີສອງເນາະ ກໍຕ້ອງລ້ຽງນ້ອງລ້ຽງນຸ່ງເນາະ ຄັນວ່າຊິໄປເຂົ້າໂຮງຮຽນກະພໍ່ແມ່ກໍຄືແບບເພິ່ນກໍໄປເຮັດວຽກເຮັດຫຍັງຫັ້ນນະ ກໍຕ້ອງໄດ້ເອົານ້ອງເອົານຸ່ງເນາະ ພີ່ນ້ອງເນາະ ຊ່ອຍພໍ່ແມ່ຫັ້ນນະ ຢາກໄປຮຽນກໍບໍ່ໄດ້ໄປແບບນີ້ຫັ້ນນະເນາະ ເພິ່ນອີ່ຕົນສົງສານ. ຕອນນັ້ນຄືແບບນ້ອງນ້ຳເນາະ ຕ່າງຈາກເມື່ອກ່ອນໃດເນາະ. ໂດຍ ສະບາຍດີເດີພີ່ນ້ອງເດີ ຕ່າງຈາກເມື່ອກ່ອນ ເມື່ອກ່ອນໂຕລາວຊິເຫຼືອງແຮງພີ່ນ້ອງເອີຍເນາະ ໂຕລາວເຫຼືອງໃດ ບ່າວເຜິ້ງ. ໂດຍ. ໂດຍ ສະບາຍດີອີກເທື່ອໜຶ່ງເດີພີ່ນ້ອງເດີ ບ່າວເຜິ້ງເນາະ ແລ້ວກໍບ່າວນ້ອຍນຳເນາະ. ສະບາຍດີ. ໂດຍ ໂດຍ ສະບາຍດີເດີພີ່ນ້ອງເດີເນາະ ກໍຄືຕ່າງຈາກເມື່ອກ່ອນເນາະ ຕ່າງຈາກເມື່ອກ່ອນທີ່ທີມງານເຮົາເຂົ້າມາເນາະ ເພາະວ່າຕອນນັ້ນນ້ອງເພິ່ນກໍຄື ໂອ້ ຕອນນັ້ນກໍໂຕເພິ່ນກໍເຫຼືອງແຮງ ບໍ່ໄດ້ຄືຕອນນີ້ເນາະ. ແມ່ນ ຕອນນີ້ຄືແບບໜ້າຕາສົດໃສຂຶ້ນຫຼາຍ ແລ້ວກໍ ຄົນກໍໃສ ເຮືອນກໍໃສ ແມ່ນ ພີ່ນ້ອງເອີຍເນາະ. ແລ້ວກໍລາວກໍບໍ່ຄ່ອຍໄດ້ເປັນວິນປານໃດນະ ເປັນວົງເປັນວຽນປານໃດ ກໍມື້ນີ້ເນາະ. ຕອນນັ້ນນະຄືແບບເຮັດວຽກແບບຄ່ອນຂ້າງຊິແບບລຳບາກຫັ້ນນະເນາະ. ແມ່ນ ແມ່ນ. ຕອນນີ້ກໍມີເຮືອນມີຊານແລ້ວ ກໍຄືແບບເນາະ ໃນອະນາຄົດນ້ອງເພິ່ນກໍຢາກໄປເຮັດວຽກເຮັດງານກໍໄປເຮັດໄດ້ບາດນີ້ເນາະ. ແມ່ນ ຊິໄດ້ແບບນອນຫຼັບສະບາຍແຫຼະ ເວລາມາແຕ່ເຮັດວຽກເຮັດງານກໍໄດ້ ບໍ່ຕ້ອງກັງວົນແລ້ວວ່າເຮືອນເຮົາຊິລົ້ມຊິເຊຫັ້ນນະ ພີ່ນ້ອງເອີຍເນາະ. ແໜ້ນໜາດີ ມີສ້າງດີເນາະ. ແມ່ນ ອັນນີ້ຄືແບບແໜ້ນໜາດີແລ້ວເຮືອນເນາະ. ລຽບຮ້ອຍບໍ່ບາດນີ້? ໂດຍ ລຽບຮ້ອຍແລ້ວ. ກໍຄືແບບຄົບລຽບຮ້ອຍແລ້ວແຫຼະເນາະ ຂາດແຕ່ໄຟຟ້າຢ່າງດຽວ ທີ່ວ່າເພິ່ນຍັງບໍ່ໄດ້ມາເຂົ້າໃຫ້ເນາະ ແຕ່ວ່າໄຟຟ້າອີ່ຫຍັງກໍມີຄົບລຽບຮ້ອຍແລ້ວແຫຼະເນາະ. ອີ່ຫຍັງເພິ່ນທີ່ວ່າເພິ່ນປິດເພິ່ນຫຍັງໝ່ອງຫ້ອງນ້ອງນ້ຳນະ ມື້ນັ້ນຂ້ອຍຄິດວ່າແປ້ນໄມ້ຜາສະຫຼ້າເບິດເນາະ ໃນໝ່ອງຫ້ອງນະ ກໍເລີຍວ່າ ບໍ່ໄດ້ໃຫ້ເພິ່ນປິດໃຫ້ ຄັນວ່າມັນບໍ່ພໍກໍບໍ່ເປັນຫຍັງຫັ້ນນະ ມື້ນັ້ນນະ. ບັດນີ້ເພາະວ່າເຮັດໄມ້ເຊີລ່າ ເພິ່ນວ່າໄປຢູ່ມຸມນັ້ນ ເພາະວ່າເພິ່ນເອົາໄປປົກມ້ຽນ ພີ່ນ້ອງເນາະ ກໍເລີຍບໍ່ໄດ້ບອກຊ່າງໃຫ້ເພິ່ນປິດຫັ້ນ. ພໍດີວ່າບ່າວຊຽງເພິ່ນເຫັນ ກໍເລີຍວ່າ ເອົາມາປິດໝ່ອງຫ້ອງນ້ອງນ້ຳໃຫ້ມັນແລ້ວຊະ ພີ່ນ້ອງເອີຍເນາະ. ດີກວ່າປະໄມ້ຖິ້ມໄປຊື່ໆເນາະ. ກໍດີແລ້ວເນາະ. ນັ້ນແຫຼະ. ເພິ່ນປິດອີ່ຫຍັງໄວ້ໃຫ້ນ້ອງເພິ່ນຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ເວລາເພິ່ນປີນອີ່ຫຍັງເຂົ້າກໍບໍ່ສາມາດເຂົ້າໄດ້. ສົມມຸດວ່າມີໂຈນເຂົ້າຝັ່ງເຮືອນ ເອີຍ ຝັ່ງຫ້ອງພໍ່ລາວຊະ ກໍຊິບໍ່ສາມາດເຂົ້າໄດ້ເນາະ ເພາະວ່າປິດອັດເບິດແລ້ວເດ້ເນາະ. ເຮັດແໜ້ນໜາດີເນາະ ແມ້ແຕ່ຂີ້ກ້ຽງມັນຊິເຂົ້າບໍ່ໄດ້ແລ້ວບັດນີ້. ກໍເນາະ ຜົນງານຂອງເພິ່ນກໍຖືວ່າແບບໂອເຄແລ້ວເນາະ. ຕໍ່ໄປນີ້ກໍສົມມຸດວ່າມີເຮືອນຫຼັງໃໝ່ກໍຊິນີ້ແຫຼະ ຊິພາກັນຈ້າງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ແມ່ນ. ເພາະວ່າເຮືອນເບິ່ງແລ້ວກໍຄືແບບເນາະ ງານລະອຽດ ພີ່ນ້ອງເອີຍເນາະ. ເພິ່ນແກ້ໄຂໄດ້ສະດວກນະ ແບບ ແມ່ນ ຕິດຂັດອັນໜຶ່ງເພິ່ນແກ້ໄຂໄດ້ໂລດ. ກໍຄືແບບລາວບອກໃຫ້ຕິໄດ້ຫັ້ນນະ ລາວວ່າສາມາດແບບຕິໄດ້ ໂນ່ນນີ້ນັ້ນ ລາວວ່າ ກໍເລີຍວ່າເອົາລາວນີ້ແຫຼະ ພີ່ນ້ອງເນາະ. ແບບວ່າຊ່າງບາງຄົນເພິ່ນວ່າຕິເພິ່ນຫຼາຍເພິ່ນກໍຮ້າຍເດ້ ແຕ່ວ່າເພິ່ນກໍຊິຄຽດໃຫ້ເຮົາພຸ້ນແຫຼະ ພີ່ນ້ອງເນາະ. ແຕ່ວ່າເພິ່ນກໍບອກໄວ້ໃນຄລິບເລີຍນີ້ນະ ສາມາດແບບຕິຕຽນໄດ້ເລີຍ ສົມມຸດວ່າມັນບໍ່ງາມ ອີ່ຫຍັງບໍ່ຈົບບໍ່ງາມກໍບອກເພິ່ນໄດ້ ເພິ່ນວ່າເນາະ. ອັນນີ້ມັນກໍເນາະ ຄັນວ່າເປັນໄມ້ແບບຫຼາຍປີໄປ ແບບຄືເຮືອນນ້ອງປູນານະ ແບບວ່າໄມ້ປະມານ 4-5 ປີນະ ແມ່ນແທບຊິບໍ່ເປັນຫຍັງເລີຍໄດ໋ ເຮືອນນະ ແບບຢູ່ໄດ້ຮ້ອຍໆປີເລີຍ. ໄມ້ ມັນເປັນໄມ້ເກົ່າເດ້ ໄມ້ເຮືອນນ້ອງນ້ຳຍັງແບບ ເພິ່ນເນາະ ມັນຕາກແດດຕາກຫຍັງໄປແລ້ວມັນຢາກຫ້າວຫັ້ນນະ ພີ່ນ້ອງເອີຍເນາະ. ແມ່ນ ເຖິງວ່າເຮົາຊິເຮັດດີສ່ຳໃດ ມັນກໍຕ້ອງແບບມີ ຕະປູຢາກພົ້ນ ຕະປູຢາກ ເອົາ ກະສ່ຳນີ້ກໍຖືວ່າໂອເຄແລ້ວ ງານເນາະ ມັນກໍຜ່ານແຫຼະ ພີ່ນ້ອງເອີຍເນາະ. ແມ່ນ ເສົາຊິວນີ້ຄືແບບຕາກແດດໄວ້ນີ້ ມັນກໍຢາກແຫຍະຢາກຫຍັງແດ່ແຫຼະ ພີ່ນ້ອງເນາະ. ຄັນວ່າເປັນໄມ້ເກົ່າ ຄືແບບລຸ້ນ ໂອ້ ລຸ້ນບ້ານນ້ອງປູນານີ້ ໂອ້ ແບບສຸດຍອດເລີຍ ແໜ້ນໜາຄັກແຮງ ພີ່ນ້ອງເອີຍເນາະ. ແຕ່ອັນນີ້ກໍຖືວ່າໂອເຄແຫຼະ ງານເນາະ. ແມ່ນ ຜ່ານ ພີ່ນ້ອງເອີຍເນາະ. ຜ່ານເນາະ ເບິ່ງສີເອົາ ພີ່ນ້ອງເອີຍເນາະ. ຜ່ານບໍ່ຜ່ານກໍເບິ່ງນຳນີ້ແຫຼະ ນ້ຳຕານ້ຳຫຍັງເຮົານີ້ກໍຖືວ່າໂອເຄແຫຼະ. ຂະໜາດວ່າຜູ້ເຈົ້າເພິ່ນຍັງໂອເຄແລ້ວເນາະ. ບໍ່ຮູ້ ບໍ່ຮູ້. ໂດຍ ແຕ່ມາແຕ່ຫຼິ້ນ. ມື້ນີ້ກໍໄດ້ມາຖາມນີ້ແຫຼະ ເລື່ອງແນວຢູ່ແນວກິນເພິ່ນ ແຕ່ທາງອ້າຍບໍ່ໄດ້ມີເດີ. ໂດຍ. ທາງອ້າຍບໍ່ໄດ້ມີເລື່ອງອາຫານການກິນເນາະ ກໍບໍ່ໄດ້ມີ ກໍມີແຕ່ມື້ຂຶ້ນເຮືອນຂຶ້ນຊານພຸ້ນແຫຼະ ຊິມາຕູດນຳ ຊິມາຕູດນຳນ້ອງນ້ຳໄປໜ້ອຍເນາະ. ຕູດນຳລຸງໜວດ. ຮະ? ຕູດນຳລຸງໜວດ. ລຸງໜວດ. ແມ່ນ. ລຸງໜວດເພິ່ນແຈ້ງຂ່າວດີບໍ່ນ້ອງລະ? ໂດຍ. ລຸງໜວດເພິ່ນມີຫຍັງ? ລຸງໜວດກັບບ່າວບຸນ. ບ່າວບຸນນັ້ນ ບ່າວບຸນບ້ານປ່າເນາະ. ຕູດບ່າວຈັນ. ບ່າວຈັນ ບ່າວຈັນ ຕູດນຳໃຜກໍໄດ້ດອກ ຄະແນນວ່າອັນຂອງກິນຍັງມີຫຼາຍ ຂ້ອຍກໍບໍ່ໄດ້ກິນຫຼາຍປານນັ້ນດອກເນາະ. ໂອ້ ສົ່ງກັນເດ້ ສົ່ງຈົນຂາດເລີຍ. ເພິ່ນວ່າສອງຄຳກໍດີອົກດີໃຈເລີຍເນາະ ພີ່ນ້ອງ. ພີ່ນ້ອງເອີຍເນາະ ກໍດີແລ້ວເນາະ ຍັງມີແບບທາງຜູ້ໃຫຍ່ເນາະ ເພິ່ນຍັງຊົດຊ່ວຍຄ່າອາຫົງອາຫານຂຶ້ນບ້ານໃໝ່ເນາະ. ໂດຍ. ແບບວ່າມາທາງລຸງໜວດນຳເນາະ ແລ້ວກໍທາງບ່າວບຸນເນາະ. ໂດຍ. ແລ້ວບ່າວຈັນມີບໍ່? ບ່າວຈັນ ບ່າວຈັນກໍມີ ເຂົ້າກັບນ້ຳ ນ້ຳກິນ. ບ່າວບຸນສາລະວັນກໍມີເດ້. ລຸງເຮີມນີ້ເຕັ້ນເນາະ ເພິ່ນຈອງໄວ້ຮຽບຮ້ອຍແລ້ວ. ໂອ້ ສະແດງວ່າ ໂອ້ ຫຼາຍເນາະ ຫຼາຍທ່ານເນາະ ທີ່ວ່າເພິ່ນຊ່ວຍນ້ອງນ້ຳມາໃນມື້ຂຶ້ນບ້ານໃໝ່ເພິ່ນ ພີ່ນ້ອງເນາະ. ວາດສະໜາຂອງນ້ອງເພິ່ນນຳແດ່. ແມ່ນໆ ນ້ອງເພິ່ນກໍກະຕັນຍູຮູ້ຄຸນພໍ່ແມ່ເນາະ. ແມ່ນ ມື້ທີ່ວ່າຊຸມເຈົ້າເຂົ້າມາຫານ້ອງເພິ່ນດຸໆນະ ຊ່ວງນັ້ນນະ ບອກວ່າທີມງານເຮົານີ້ແຫຼະເນາະ ເຫັນແຕ່ນ້ອງນ້ຳໄຫ້ ໄຫ້ ໄຫ້ຕະຫຼອດ ກໍເລີຍຢາກຮູ້ ຂ້ອຍກໍເລີຍຢາກຮູ້ ຂ້ອຍກໍເລີຍຊິຖາມລາວ ຂ້ອຍຖາມລາວແລ້ວກີ້ນີ້. ດີໃຈ. ດີໃຈບໍ່ນະ? ໂດຍ. ບໍ່ໄດ້ໄຫ້ເສຍໃຈບໍ່? ບໍ່ໄດ້ໄຫ້ເສຍໃຈ ໄຫ້ດີໃຈເນາະ. ເສຍໃຈເລື່ອງຫຍັງ? ເຮືອນກໍແລ້ວແຫຼະເນາະ. ໂດຍ. ມີຄົບແຫຼະ ຫຍັງກໍໄດ້ ມີແຕ່ດີໃຈ. ນ້ຳຕາແຫ່ງຄວາມປາບປື້ມ ປາບປື້ມກໍວ່າໄດ້. ຢ່າວ່າໄຫ້ເສຍໃຈເຮືອນແລ້ວ. ບໍ່. ບໍ່ແມ່ນເດ້. ບໍ່ແມ່ນ. ອໍ ກໍຄືເວລາເຮົາເວົ້າອີຫຍັງໄປແບບຄຳທີ່ໃດທີ່ວ່າມັນໂດນໆເນາະ ນ້ອງເພິ່ນກໍນ້ຳຕາອອກແບບວ່າບໍ່ຮູ້ໂຕຫັ້ນນະ ພີ່ນ້ອງເອີຍເນາະ. ຄືເນາະ ເວລາອັນທີມງານອ້າຍຖາມແບບນີ້ເນາະ ໂດຍ ຢ່າງເຊັ່ນ ຕໍ່ໄປອັນນ້ອງນ້ຳຊິໄດ້ຢູ່ເຮືອນຫຼັງນີ້ບໍ່ ແບບນີ້ຫັ້ນນະ ນ້ອງນ້ຳກໍຕ້ອງຄິດແຫຼະ ພີ່ນ້ອງເອີຍເນາະ ຄິດວ່າ ອັນ ພໍ່ແມ່ຢູ່ກໍດີໃຈ. ກຳມະສິດກໍຢູ່ນຳເຈົ້າໃດ. ເພາະວ່າເຮືອນຫຼັງນີ້ເປັນເຮືອນຂອງເຈົ້າໄດ໋ນ້ອງຮັກເອີຍ. ອັນເຮືອນ ອັນທາງນີ້ທາງບ່າວເຜິ້ງກໍຍັງບໍ່ທັນຮູ້ເນາະ ປ້າລຸງເພິ່ນກໍຢາກຮູ້ ຢາກໃຫ້ແຈ້ງທາງນ້ອງນ້ຳວ່າ ອັນເຮືອນຫຼັງນີ້ ທີ່ດິນພື້ນນີ້ນີ້ ເປັນກຳມະສິດຂອງທາງນ້ອງນ້ຳເພິ່ນ. ແມ່ນ ແມ່ນ ກໍທາງນ້ອງນ້ຳເພິ່ນຢູ່ແລ້ວ ທີ່ວ່າຜູ້ໃຫຍ່ທາງຂ້ອຍກໍສະເພາະນ້ອງນ້ຳໄດ໋ ທີ່ວ່າເພິ່ນຈະຊ່ອຍມາຫາໄດ໋. ເຈົ້າ ເຈົ້າ ໂດຍ ໂດຍ ເນາະ. ເຈົ້າບໍ່ຕ້ອງຄິດຫຍັງຫຼາຍ. ອັນກໍສຸດແລ້ວແຕ່ທາງນ້ອງນ້ຳອີກເທື່ອໜຶ່ງໄດ້ບັດນີ້ເນາະ. ແມ່ນ ແມ່ນ ແມ່ນ. ເຮົາກໍຊິຊີ້ນົກເປັນນົກ ຊີ້ໄມ້ເປັນໄມ້ໃຫ້ທາງນ້ອງເພິ່ນກໍບໍ່ໄດ້ ບໍ່ໄດ້ເດ້ ເພາະວ່າລາວກໍຕ້ອງເອົາຄອບຄົວລາວນຳເນາະ ພໍ່ແມ່ ແລະ ຜູ້ທີ່ວ່າໃຫ້ກຳເນີດມາຫັ້ນແຫຼະເນາະ. ໂດຍ. ເປັນພະໃນບ້ານນັ້ນເດ້ ລໍແຫຼະພີ່ນ້ອງເນາະ ຖິ້ມເພິ່ນບໍ່ໄດ້ແນ່ນອນເນາະ. ຕ້ອງໃຫ້ເພິ່ນແບບ ຈັ່ງໃດກໍໄດ້ຢູ່ນຳຫັ້ນແຫຼະພີ່ນ້ອງເອີຍເນາະ. ເຮົາກັບຊຸມເຮົາສ້າງແລ້ວ ແລ້ວກໍແລ້ວດອກ ຊຸມເຮົາກໍໄດ້ບໍ່ໄດ້ມີສິດອີ່ຫຍັງພີ່ນ້ອງເອີຍເນາະ. ກໍມີແຕ່ມາສະແດງຄວາມຍິນດີກັບນ້ອງເພິ່ນເນາະ ໃນວັນທີ 5 ເດີພີ່ນ້ອງເດີເນາະ ວັນເສົາເນາະ ວັນທີ 20 ເອີຍ ວັນເສົາ ວັນທີ 20. ອັນນ່າ ຂຶ້ນຈັກໂມງ? ຂຶ້ນຈັກໂມງ? ປະມານ 6 ໂມງ. ເຮັດແບບໃດນີ້ນະ ແຫ່ບໍ່? ຂ້ອຍບໍ່ຮູ້ຄືກັນ. ແລ້ວແຕ່ທາງອັນ ທາງຕູ້ພໍ່ຕູ້ແມ່ບໍ່ ຫຼືວ່າ ໂດຍ ແລ້ວແຕ່ເຈົ້າ. ຄິດວ່າແຫ່ສາມຮອບ. ເອົາເປັນຕາມທີ່ ບັດແລ້ວຈັ່ງແຈ້ງໃໝ່ເນາະ ບັດແລ້ວຈັ່ງແຈ້ງໃໝ່ເນາະ ຍັງອີກ ໂດຍ ເວລາອີກມື້ໜຶ່ງເນາະ ມື້ອື່ນວັນທີ 4 ພີ່ນ້ອງເອີຍເນາະ. ດຽວມາຖາມຕູ້ພໍ່ຕູ້ແມ່ເພິ່ນນຳ. ເລື່ອງຂຶ້ນເຮືອນຂຶ້ນຊານນີ້ ທາງນ້ອງນ້ຳກໍໄດ້ປຶກສາຫາລືກັບຕູ້ພໍ່ຕູ້ແມ່ເພິ່ນ ໄດ້ລົມກັນຢູ່ບໍ່? ຍັງ ມື້ອື່ນກ່ອນ. ມື້ແລງບໍ່? ຄັນເປັນໄປໄດ້ກໍໃຫ້ນ້ອງນ້ຳມັນລອງລົມກັບຕູ້ພໍ່ຕູ້ແມ່ເບິ່ງເນາະ. ໂດຍ. ແລ້ວກໍຖາມເພິ່ນວ່າ ອັນ ຊິທາງແມ່ຢາກຂຶ້ນເຮືອນແນວໃດ? ຢາກເອົາແບບຮີດຄອງບ້ານເຮົາບໍ່ ຫຼືວ່າເອົາແບບຮີດຄອງອັນທາງສາສະໜາພຸດເນາະ? ທາງວ່າ ຄືທາງໃດສະບາຍໃຈກວ່າ ຄືທາງນ້ອງນ້ຳເນາະ ຄືເຮົາກໍບໍ່ໄດ້ບັງຄັບ ຫຼືວ່າບໍ່ໄດ້ອັນຊີ້ທາງໃຫ້ນ້ອງໄປຈັ່ງຊີ້ຈັ່ງຊີ້ເນາະ. ກໍແລ້ວແຕ່ຊຸມເພິ່ນນະ ເພິ່ນວ່າ ໂດຍ ອັນແບບໃດອັນເພິ່ນສະດວກ ເພິ່ນກໍ ໂດຍ ໃຫ້ເພິ່ນເອົາຫັ້ນນະ. ໂດຍ ຊຸມເຮົາກໍບໍ່ໄດ້ບັງຄັບວ່າ ຕ້ອງເຮັດແນວນັ້ນແນວນີ້ດອກພີ່ນ້ອງເນາະ. ແບບວ່າລຽບງ່າຍກໍແຮງສະບາຍແຫຼະ ມັນຈັ່ງບໍ່ເປືອງເນາະ. ໂດຍ. ແບບນັ້ນລະວ່ານ້ອງນ້ຳ. ທາງຄອບຄົວເພິ່ນບໍ່ໄດ້ຖືສາສະໜາຄຣິດເດ້ເນາະ? ບໍ່ໄດ້ຖືຕິ? ຜີບໍ່? ຖືຜີ ຖືຜີ. ອໍ ບໍ່ໄດ້ຄິດເນາະ. ແມ່ນ ບໍ່ໄດ້ຄິດຫຍັງຫຼາຍເນາະ. ໂດຍ ໂດຍ ໂດຍ. ອ້າວ ມີຫຍັງຢາກລົມກັບນ້ອງເພິ່ນກໍລົມເດີ ຂ້ອຍຊິຂໍໂຕເລີຍເດີ ບັດນີ້ເດີ. ໂດຍ. ທາງບ່າວເຜິ້ງບ່າວນ້ອຍເພິ່ນເນາະ. ໂດຍ. ເອົາ ສະບາຍດີກ່ອນເດີ ນ້ອງນ້ຳເດີ. ໂດຍ ໂດຍ. ໂອເຄ ພີ່ນ້ອງເນາະ ດຽວມື້ຂຶ້ນເຮືອນຂຶ້ນຊານເນາະພີ່ນ້ອງ ຊິເປັນຈັ່ງໃດກໍຖ້າເບິ່ງນຳກັນເດີພີ່ນ້ອງເດີເນາະ. ທາງເຮືອນຊານລ້ານແປດນ້ອງນ້ຳເນາະ FC ແຕ່ລະຄົນກໍວ່າ ໂອ້ຍ ງາມຫຼາຍເຮືອນນ້ອງນ້ຳເນາະ ແບບວ່າມັນແໜ້ນໜາດີພີ່ນ້ອງເອີຍເນາະ ແບບວ່າມັນບໍ່ສັ່ນບໍ່ຄອນເລີຍພີ່ນ້ອງ ແບບວ່າງານລະອຽດຫຼາຍພີ່ນ້ອງ ທາງຊ່າງແຫຼ້ເພິ່ນເນາະ. ແລ້ວກໍເພິ່ນກໍມີຂຸດຂຸມຫ້ອງນຸ່ງຫ້ອງນ້ຳແລ້ວພີ່ນ້ອງເນາະ ແລ້ວກໍມີທໍ່ມີຫຍັງຮຽບຮ້ອຍແລ້ວນີ້ເນາະ. ທາງຜູ້ໃຫຍ່ທາງບ່າວຊຽງເພິ່ນພີ່ນ້ອງເນາະ. ເອົາ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຂອບຄຸນຜູ້ໃຫຍ່ໃຈດີເນາະ ທີ່ຊົດຊ່ວຍນ້ອງເພິ່ນກໍມາເດີເນາະ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເນາະ. ເອົາ ສຳລັບຄລິບນີ້ຂໍໂຕເລີຍເດີພີ່ນ້ອງເດີ. ສະບາຍດີ ແລະ ສະຫວັດດີເດີ.